ກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາປະຊາຊົນແຂວງຜົ້ງສາລີຊຸດທີ 4 ໄດ້ດຳເນີນໃນລະຫວ່າງວັນທີ 25 ຫາວັນທີ 26 ທັນວາ 2025 ທີ່ຫ້ອງປະຊຸມສະພາປະຊາຊົນແຂວງ ໂດຍການເປັນປະທານຂອງທ່ານ ທອງສີ ເສົາສຸລິພົມ ປະທານສະພາປະຊາຊົນແຂວງຜົ້ງສາລີ, ທ່ານ ສົມຈິດ ຮັບລະກອນ ຮອງປະທານສະພາປະຊາຊົນແຂວງ, ເປັນກຽດເຂົ້າຮ່ວມຂອງທ່ານ ພົນຕີ ສົມພອນ ມິດຕະພອນ ເລຂາຄະນະບໍລິຫານງານພັກແຂວງຜົ້ງສາລີ, ມີສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 2 ແຂວງຜົ້ງສາລີ, ຄະນະປະຈຳສະພາປະຊາຊົນແຂວງ, ສະມາຊິກສະພາປະຊາຊົນແຂວງປະຈຳເມືອງ, ຄະນະສະມາຊິກອົງການປົກຄອງແຂວງ, ປະທານອົງການປົກຄອງເມືອງ, ອະດີດການນຳແຂວງ ແລະ ແຂກຖືກເຊີນເຂົ້າຮ່ວມ. ໃນກອງປະຊຸມໄດ້ພິຈາລະນາຮັບຮອງ ແລະ ປະກອບຄຳຄິດຄຳເຫັນໃສ່ບັນດາບົດລາຍງານຂອງອົງການປົກຄອງແຂວງ, ພ້ອມທັງຮັບຮອງເອົາບົດລາຍງານການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ແຜນງົບປະມານຂອງແຂວງປະຈຳປີ 2025 ແລະ ທິດທາງແຜນການປະຈຳປີ 2026, ການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 9 ປີ 2021 ຫາ 2025, ແຜນງົບປະມານຂອງແຂວງ 5 ປີ ປີ 2021 ຫາ 2025 ແລະ ທິດທາງແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 10 ປີ 2026 ຫາ 2030, ແຜນງົບປະມານຂອງແຂວງ 5 ປີ ແລະ ການຈັດຕັ້ງປະຕິບັດສອງວາລະແຫ່ງຊາດ ວ່າດ້ວຍການແກ້ໄຂຄວາມຫຍຸ້ງຍາກດ້ານເສດຖະກິດການເງິນ ແລະ ການແກ້ໄຂບັນຫາຢາເສບຕິດ 5 ປີ, ພິຈາລະນາ ແລະ ຮັບຮອງເອົາບົດລາຍງານການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານປະຈຳປີ 2025, ທິດທາງແຜນການປະຈຳປີ 2026 ແລະ ແຜນການເຄື່ອນໄຫວ 5 ປີ, ທິດທາງແຜນການ 5 ປີ ຂອງອົງການກວດກາລັດແຂວງ, ບົດລາຍງານຜົນການກວດກາຕາມຜົນກວດສອບປີ 2023, ພິຈາລະນາ ແລະ ຮັບຮອງເອົາບົດລາຍງານການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານປະຈຳປີ 2025, ທິດທາງແຜນການປະຈຳປີ 2026 ແລະ ການເຄື່ອນໄຫວວຽກງານ 5 ປີ, ທິດທາງແຜນການ 5 ປີ ຂອງອົງການກວດສອບແຫ່ງລັດປະຈຳພາກເໜືອ 2, ບົດລາຍງານຜົນການກວດສອບບົດສະຫຼຸບຂາດຕົວ ການຈັດຕັ້ງປະຕິບັດແຜນງົບປະມານແຫ່ງລັດປະຈຳປີ 2024, ພິຈາລະນາ ແລະ ຮັບຮອງເອົາບົດລາຍງານການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານປະຈຳປີ 2025, ທິດທາງແຜນການປະຈຳປີ 2026 ແລະ ການເຄື່ອນໄຫວວຽກງານ 5 ປີ, ຮ່າງທິດທາງແຜນການ 5 ປີ ຂອງສານປະຊາຊົນແຂວງ ແລະ ອົງການໄອຍະການປະຊາຊົນແຂວງ, ພິຈາລະນາ ແລະ ຮັບຮອງເອົາບົດລາຍງານການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານປະຈຳປີ 2025, ທິດທາງແຜນການປະຈຳປີ 2026 ແລະ ການເຄື່ອນໄຫວວຽກງານ 5 ປີ, ຮ່າງທິດທາງແຜນການ 5 ປີ ຂອງອົງການໄອຍະການປະຊາຊົນແຂວງ, ພິຈາລະນາ ແລະ ຮັບຮອງເອົາບົດລາຍງານກ່ຽວກັບການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານປະຈຳປີ 2025 ຂອງສະພາປະຊາຊົນແຂວງຊຸດທີ 4, ແຜນການເຄື່ອນໄຫວວຽກງານ 5 ປີ ຂອງສະພາປະຊາຊົນແຂວງຊຸດທີ 4, ແຜນການເຄື່ອນໄຫວວຽກງານຮອດກອງປະຊຸມຄັ້ງປະຖົມມະລຶກຂອງສະພາປະຊາຊົນແຂວງຊຸດທີ 5 ແລະ ແຜນການເຄື່ອນໄຫວວຽກງານ 5 ປີ ປີ 2026 ຫາ 2030 ຂອງສະພາປະຊາຊົນແຂວງຊຸດທີ 5. ກອງປະຊຸມໄດ້ສະແດງຄວາມຊົມເຊີຍຕໍ່ຄວາມພະຍາຍາມຂອງຄະນະກຳມະການປົກຄອງແຂວງ ໃນການບໍລິຫານບັນຊາການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມດ້ວຍຄວາມຮັບຜິດຊອບສູງ ໃນການສົ່ງເສີມການຜະລິດກະສິກຳເພື່ອຊົມໃຊ້ພາຍໃນ ແລະ ເປັນສິນຄ້າສົ່ງອອກ, ມີມາດຕະການປົກປ້ອງການຜະລິດພາຍໃນຈຳນວນໜຶ່ງ, ເຮັດໃຫ້ເສດຖະກິດສາມາດຂະຫຍາຍຕົວ ຍ້ອນມີການຫັນເປັນທັນສະໄໝ, ເຮັດໃຫ້ການເກັບລາຍຮັບມີການເພີ່ມຂຶ້ນ, ຫຼຸດຜ່ອນການຮົ່ວໄຫຼ, ການຄຸ້ມຄອງລາຍຈ່າຍຕາມທິດປະຢັດມັດທະຍັດງົບປະມານ, ການຊຳລະສະສາງໜີ້ສິນໂຄງການລົງທຶນຂອງລັດໄດ້ຮັບການເອົາໃຈໃສ່ແກ້ໄຂໃຫ້ຜ່ອນຄາຍລົງເທື່ອລະກ້າວ, ສືບຕໍ່ປະຕິບັດນະໂຍບາຍຕໍ່ຜູ້ທີ່ມີຄຸນງາມຄວາມດີຕໍ່ປະເທດຊາດ. ພ້ອມດຽວກັນນັ້ນ, ກອງປະຊຸມສະເໜີໃຫ້ຄະນະກຳມະການປົກຄອງແຂວງເພີ່ມທະວີຄວາມເອົາໃຈໃສ່ນຳພາຊີ້ນຳພາກສ່ວນກ່ຽວຂ້ອງ ໃນການຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງອົງຄະນະພັກແຂວງ ແລະ ມະຕິກອງປະຊຸມສະພາປະຊາຊົນແຂວງ, ພ້ອມທັງເອົາໃຈໃສ່ໃນການແກ້ໄຂບັນຫາໃນສັງຄົມເປັນຫ່ວງ, ເປັນຕົ້ນການແກ້ໄຂບັນຫາຄ່າຄອງຊີບສູງທີ່ສົ່ງຜົນກະທົບໂດຍກົງຕໍ່ຊີວິດການເປັນຢູ່ຂອງພະນັກງານ, ທະຫານ, ຕຳຫຼວດ, ກໍຄືປະຊາຊົນບັນດາເຜົ່າ. ກອງປະຊຸມດັ່ງກ່າວໄດ້ອັດລົງດ້ວຍຜົນສຳເລັດອັນຈົບງາມ, ພ້ອມທັງມອບໃບຢັ້ງຢືນການສຳເລັດໜ້າທີ່ຂອງສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງ 2 ແຂວງຜົ້ງສາລີ ແລະ ສະມາຊິກສະພາປະຊາຊົນແຂວງຊຸດທີ 4.